ສະບາຍດີທຸກຄົນ, ມື້ນີ້ຂ້ອຍຊິມາເວົ້າກ່ຽວກັບສະຫວັດດີການຂອງການມາເຮັດວຽກຢູ່ປະເທດເກົາຫຼີ. ຫຼາຍຄົນກໍຄືຊິສຶກສາຫຼາຍແລ້ວແຫຼະ ກ່ຽວກັບເລື່ອງຊິມາ ເພາະວ່າກໍຢາກມາຢາກຫຍັງຫັ້ນນະ, ໄດ້ສຶກສາແຕ່ເລື່ອງຊິມາ ແລະ ຍັງບໍ່ທັນໄດ້ສຶກສາເລິກໆ ກ່ຽວກັບວ່າສົມມຸດວ່າເຮົາມາແລ້ວມັນຊິມີສະຫວັດດີການຫຍັງແດ່. ຄລິບນີ້ຂ້ອຍຊິມາອະທິບາຍໃຫ້ຟັງ. ອັນທີໜຶ່ງຄືປະກັນສຸຂະພາບ. ປະກັນສຸຂະພາບມັນກໍຊິກວມລວມວ່າ ປະກັນການເສຍຊີວິດ, ປະກັນການເກີດອຸບັດຕິເຫດ ຫຼືວ່າປະກັນການບາດເຈັບ, ເຈັບເປັນໂນ່ນນີ້ນັ້ນນະ. ສົມມຸດວ່າເຮົາໄປເຂົ້າໂຮງໝໍ ແລ້ວກໍເສຍເຄິ່ງຄ່າ ຫຼືວ່າເສຍຈຳນວນໜ້ອຍ, ບໍ່ໄດ້ເສຍເຕັມ ຄືເຮົາບໍ່ມີປະກັນຫັ້ນນະ. ສຳລັບປະກັນສຸຂະພາບ. ໂຕທີສອງກໍຄືເງິນກຸກມິນ ຫຼືວ່າເງິນບຳນານຫັ້ນແຫຼະ, ບ້ານເຮົາເອີ້ນວ່າເງິນບຳນານ. ສົມມຸດວ່າເຮົາເຮັດວຽກຄົບແທັກ ຫຼືວ່າຄົບ 3 ປີ ຫຼືວ່າຄົບບໍ່ຄົບກໍຕາມນະ, ຖ້າເຮົາຢູ່ປຸບນີ້ ເຮົາເມືອຍາມໃດເຂົາກໍໄລ່ເງິນໃຫ້ເຮົາຄືນຕອນນັ້ນຫັ້ນນະ. ສຳລັບເງິນບຳນານ ຫຼືວ່າເງິນກຸກມິນ, ເງິນໂຕນີ້ເຂົາກໍຊິໄລ່ ເຂົາກໍຊິຕັດຈາກເຮົາແຫຼະ ເງິນໂຕນີ້. ສົມມຸດວ່າແຕ່ລະຄົນນີ້ຕັດບໍ່ຄືກັນ, ບາງຄົນອາຍຸຫຼາຍຕັດໜ້ອຍ, ອາຍຸໜ້ອຍຕັດຫຼາຍ, ແຕ່ລະອາຍຸຕັດບໍ່ຄືກັນ, ແຕ່ລະໂຮງງານກໍຕັດບໍ່ຄືກັນ. ບາງໂຮງງານນີ້ກໍຕັດເທົ່າກັນເບິດກໍມີຫັ້ນນະ, ບາງໂຮງງານກໍຕັດອີງຕາມອາຍຸແທ້ໆກໍມີຫັ້ນນະ, ກໍແລ້ວແຕ່ໂຕນີ້ກໍໄດ້. ຕໍ່ມາໂຕທີສາມແມ່ນເງິນໄທຈະກຶມ ຫຼືວ່າເງິນສ່ວນຕ່າງ. ເງິນໂຕນີ້ກໍ ໂຕນີ້ແມ່ນຊິໄດ້ໃນກໍລະນີທີ່ເຮົາເຮັດວຽກຢູ່ບ່ອນນີ້ 1 ປີຂຶ້ນໄປ. ສົມມຸດວ່າເຮົາເຮັດນີ້ເນາະ ຮອດ 9 ເດືອນຍ້າຍໜີ, ໄປເຮັດບ່ອນໃໝ່ 9 ເດືອນຍ້າຍໜີ, ມັນບໍ່ຮອດ 1 ປີຫັ້ນນະ, ເງິນສ່ວນນີ້ເຮົາກໍຊິບໍ່ໄດ້ຈາກທາງໂຮງງານ ຫຼືວ່າທາງບໍລິສັດທີ່ເຮົາເຮັດວຽກ. ແລ້ວໃນກໍລະນີທີ່ເຮົາເຮັດຄົບ 1 ປີ ເຮົາຈັ່ງຍ້າຍອອກ, ເຮົາຊິຍ້າຍໄປໃສກໍຕາມ ເຮົາເຮັດຄົບ 1 ປີ, ຫຼັງຈາກເຮົາກັບບ້ານ ເຮົາກໍໄລ່ລວມເຂົ້າກັນ ແລ້ວກໍມອບໃຫ້ເຮົາໂຕນີ້ກໍໄດ້. ເຮົາຊິເອົາຢູ່ສະໜາມບິນໃນກ່ອນທີ່ເຮົາຊິກັບບ້ານຫັ້ນນະ. ສຳລັບເງິນທີ່ກຸກມິນ ແລ້ວກໍໄທຈະກຶມລວມກັນນີ້ ເຮົາຊິໄລ່ ເອີ້ນວ່າເງິນເກັບກໍວ່າໄດ້ນະ, ຊິປະມານຢູ່ປີລະແສນນີ້ແຫຼະ, ປະມານປີລະແສນ ຖ້າເປັນເງິນໄທນະ. ແຕ່ວ່າບາງໂຮງງານກະຫຼາຍກະໜ້ອຍບໍ່ຄືກັນ, ເພາະວ່າເຮົາວຽກຫຼາຍ ເຮົາໄດ້ເງິນຫຼາຍ ເຂົາກໍຕັດຫຼາຍ, ໂຕນີ້ເຮົາໄດ້ເງິນໜ້ອຍ ເຂົາກໍຕັດໜ້ອຍ, ມັນກະບໍ່ຄືກັນ. ແຕ່ເງິນໄທຈະກຶມກໍຄືກັນ, ສົມມຸດບາງປີເຮົາວຽກເຮົາຫຼາຍແດ່ ເງິນສ່ວນຕ່າງໂຕນັ້ນກໍຊິເພີ່ມຂຶ້ນ. ບາງປີວຽກເຮົາໜ້ອຍ ວຽກ 3 ເດືອນສຸດທ້າຍຂອງທີ່ເຮົາຊິຍ້າຍອອກ ຫຼືວ່າເຮົາຊິກັບບ້ານໜ້ອຍ ກະເງິນເຮົາກໍໄດ້ໜ້ອຍຫັ້ນນະ, ມັນກໍບໍ່ຄືກັນ. ແຕ່ວ່າຂ້ອຍໄລ່ຄ່າວໆວ່າປະມານປີລະ 7-8 ໝື່ນ ຫາ 1 ແສນ ປະມານນີ້. ໂຕນີ້ສະເພາະເງິນທີ່ເຂົາສະສົມໄວ້. ໂຕນີ້ກໍດີເດ້ ສົມມຸດວ່າບາງຄົນເນາະ ເຮົາເຮັດວຽກນີ້ ເຮົາກໍໃຊ້ເງິນສ່ວນທີ່ເຮົາໄດ້ເງິນເດືອນໄປ, ແຕ່ວ່າເງິນໂຕນີ້ເອີ້ນວ່າເງິນເຂົາສະສົມໄວ້ໃຫ້ເຮົານະ, ສະສົມໄວ້ຄ້າຍໆວ່າເຮົາຢອດກະປຸກໄວ້ຊັ້ນຊະ ເງິນໂຕນີ້. ບັດສຸດທ້າຍເຮົາກໍໄດ້ເປັນເງິນກ້ອນອີກເທື່ອໜຶ່ງ. ສົມມຸດໃຜເຮັດວຽກຈັກ 10 ປີນີ້ ກໍມີເງິນກ້ອນເປັນເກືອບໆລ້ານຢູ່ ສຳລັບວ່າເງິນສ່ວນຕ່າງໂຕນັ້ນນະ, ສອງຢ່າງໂຕນັ້ນ. ໂຕທີສີ່ແມ່ນສະຫວັດດີການ ຄືວັນຢຸດ, ວັນຢຸດບໍ່ວ່າຊິເປັນລາປ່ວຍ, ວັນຢຸດເທດສະການ, ວັນຢຸດຕາມປະເພນີ. ວັນຢຸດລາປ່ວຍນີ້ ປົກກະຕິແລ້ວຕາມກົດໝາຍແລ້ວນີ້ ໂຮງງານ ທຸກໆໂຮງງານນີ້ ປີໜຶ່ງ 15 ວັນນະ, 15 ວັນ. ແລ້ວສົມມຸດວ່າເຮົາຢາກເລືອກຢຸດມື້ໃດກໍໄດ້, ສົມມຸດວ່າເຮົາເຈັບເປັນໄປໂຮງໝໍບໍ ຫຼືວ່າຕິດວຽກຕິດນັ້ນນີ້ຫັ້ນນະ, ເຮົາກໍເລືອກຢຸດໄດ້, ບອກເຂົາ ເຂົາກໍກຳນົດຢຸດໃຫ້. ແຕ່ບາງໂຮງງານເຂົາບໍ່ໄດ້ໃຫ້ເລືອກຢຸດແນວນັ້ນ, ເຂົາກໍບັງຄັບໃຫ້ຢຸດເອງ ແບບເຂົາບໍ່ຢາກຈ່າຍເງິນໃຫ້ເຮົາເດ້, ໃຫ້ຢຸດເດືອນລະເທື່ອ ເດືອນລະເທື່ອ ຄືໂຮງງານຂ້ອຍນີ້ ມື້ໜຶ່ງຕໍ່ເດືອນຫັ້ນນະ, ເດືອນລະມື້ ເດືອນລະມື້ ສະເພາະວັນຢຸດໂຕນີ້ ເຂົາເອີ້ນວ່າຢອນຊາ. ຕໍ່ມາແມ່ນວັນຢຸດລາຊະການ, ວັນຢຸດລາຊະການນີ້ຄືວ່າວັນຊູຊອກ, ວັນຊອນນັນ, ວັນຮັນກຶນ, ວັນໄຫວ້ພະຈັນ, ວັນນັ້ນໂນ່ນນີ້ນັ້ນ ຫຼາຍວັນຫັ້ນແຫຼະ, ວັນຄຣິສມາດບໍ ອີ່ຫຍັງນະ ທີ່ເຂົາຢຸດເປັນວັນເທດສະການ ທີ່ວ່າຕ້ອງຢຸດທຸກໆປີ. ໂຕນີ້ກະຫຼາຍຢູ່ດອກ, ມັນອີງຕາມປະຕິທິນຫັ້ນແຫຼະ, ປະຕິທິນວັນພັກ ມັນມີວັນແດງໂຕໃດກະແມ່ນຢຸດຕາມນັ້ນນະ ໂຕນີ້. ແລ້ວກະວັນອັນນັ້ນ ບາດນີ້ວັນພັກລະດູຮ້ອນ ເອີ້ນວ່າເປັນຢຸດຕາມປະເພນີນະ. ເປັນຫຍັງວ່າຢຸດຕາມປະເພນີ? ເພາະວ່າມັນບໍ່ໄດ້ມີໃນປະຕິທິນ. ແລ້ວກະອີກຢ່າງກະແຕ່ລະໂຮງງານ ບາງໂຮງງານກະຢຸດ ບາງໂຮງງານກະບໍ່ຢຸດ, ບາງໂຮງງານກະຢຸດ 5 ວັນ 10 ວັນ, ບາງໂຮງງານກະຢຸດມື້ໜຶ່ງສອງມື້, ແລ້ວແຕ່ເຮົາຫັ້ນນະ, ແລ້ວແຕ່ໂຮງງານດີຫຼືບໍ່ດີ. ສະເພາະຄືບ່ອນຂ້ອຍນີ້ ວັນຢຸດລະດູຮ້ອນນີ້ກະເຂົາຢຸດແຕ່ສອງມື້ນະ, ບາງບ່ອນກະສາມມື້ສີ່ມື້, ແຕ່ຂອງຂ້ອຍນີ້ໄລ່ແລ້ວນີ້ແມ່ນມີແຕ່ສອງມື້, ສຳລັບວັນຢຸດລະດູຮ້ອນ. ກໍປະມານນີ້ທຸກຄົນ ສຳລັບວ່າສະຫວັດດີການໃນການເຮັດວຽກຢູ່ເກົາຫຼີນະ ມັນມີຫຍັງແດ່ ເຮົາອະທິບາຍເລິກໆໃຫ້ຟັງ ເພາະວ່າຫຼາຍຄົນກໍຍັງບໍ່ທັນຮູ້ດອກຕອນນີ້ ມີແຕ່ສຶກສາເລື່ອງຢາກມານະ ຍັງບໍ່ທັນໄດ້ສຶກສາເລິກໆວ່າມັນມີສະຫວັດດີການແນວໃດແດ່ ສຳລັບຜູ້ຊິມາຫັ້ນນະ. ຂອບໃຈທຸກຄົນທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບ. ຝາກກົດໄລກົດຕິດຕາມເດີທຸກຄົນ ເພື່ອບໍ່ພາດຄລິບໃໝ່ໆ ວ່າເຮົາຊິເຮັດກ່ຽວກັບຫຍັງ ໃຫ້ຂໍ້ມູນກ່ຽວກັບຫຍັງ. ສຳລັບຄລິບນີ້ເຮົາກໍຊິຈົບໄວ້ສ່ຳນີ້ກ່ອນ. ບາຍບາຍທຸກຄົນ ຂອບໃຈທີ່ເຂົ້າມາເບິ່ງ.